ໂອ້ຍ ຍ່າເອີຍ ຂ້ອຍຢາກໄດ້ເຊືອງແຫ້ວນະ. ໂອ້ຍ ຢາກໄດ້ຈັ່ງໃດ ໂຕທຸກໂຕຍາກນີ້ຫຼານເອີຍ ເຂົ້າກໍຍັງໄປຂໍເພິ່ນກິນ ຂໍບ້ານຂໍເມືອງກິນ. ໂອ້ຍ ຊິໄດ້ແຕ່ໃສ ຍັງວ່າບໍ່ມີ ໂຕທຸກໂຕຍາກ. ໄປຫຼິ້ນນຳໝູ່ໄປລູກແປ ໄປຫຼິ້ນນຳໝູ່ ໄປຫຼິ້ນນຳໝູ່ລະ ມາອີກ. ໂອ້ຍ ຍ່າ ຫຼານຢາກໄດ້ເຊືອງແຫ້ວແທ້ເດ້. ໂອ້ຍ ເວົ້າບໍ່ແລ້ວ ເວົ້າບໍ່ແລ້ວ ຍັງວ່າບໍ່ມີ ບໍ່ມີ. ເອົາຊ່າງກະຄຽດໜ້າບູດ ໄປຫຼິ້ນນຳໝູ່ ເຂົ້າກໍບໍ່ກິນ ໄປຫຼິ້ນນຳໝູ່ມາແອວອີກ. ຍ່າອຸກຫຼາຍ ເອີ ເອົາໝອຍກູນີ້ຊະ ລົກໝອຍໃຫ້ ລົກໝອຍເພິ່ນໃຫ້ ໄປຫ້າງ. ເອີຍ ເພິ່ນໄດ້ຂອງຍ່າເພິ່ນແລ້ວກໍຫົວຊື່ນ ກໍໄປຕັດໄມ້ມາເຮັດຄັນເຮັດສັງໄປ ໄປລະມັນກໍໄປຫ້າງບ່ອນທາງຄົບເດີລູກເດີ ມັນຈັ່ງສັດລົງຫຼາຍ. ກໍໄປຫ້າງບ່ອນທາງຄົບ ຄືຍ່າເພິ່ນບອກ ຂ້ອຍຈື່ແລ້ວ ຍ່າຂ້ອຍບອກ ຫ້າງທາງຄົບໝົດ. ໄປລະນອນ ຕື່ນມາກໍໄປຢາມ ໄປຢາມກໍເຫັນແຕ່ຜີນ້ອຍຖືກ. ໂອ້ຍ ອ້າຍເອີຍ ມາແກ້ຂ້ອຍຊະ ຂ້ອຍຖືກແຫ້ວຈ້ະ ຂ້ອຍຊິໄປນຳເຈົ້າ ຮັບໃຊ້ຮັບອີສັງເຈົ້າ. ມັນກໍແກ້ແຕ່ຜີນ້ອຍ ແຕ່ຜີນ້ອຍກໍພາຍຖົງນຳເພິ່ນໄປແລ້ວ ຍ່າງໄປ ໄປຈອງກໍຮອດ ໄປອີກ ໄປເຫັນເຖົ້າກວາງ ເຖົ້າກວາງຖືກ ຖືກແລ້ວມັນນີ້ກະ ເຖົ້າກວາງກໍເວົ້າຄືກັນນະ ແກ້ ໄປອີກ ໄປພໍ້ທະເຫັນອີກ ທະເຫັນກໍເວົ້າຄືກັນແຫຼະ ເວົ້າກໍແກ້ທະເຫັນ ທະເຫັນໄປອີກ ກາຍໄປອີກ ກໍໄປພໍ້ທະຮຸ່ງ ທະຮຸ່ງ ທະຮຸ່ງກໍຂໍອ້ອນຂໍໂຍມເພິ່ນ ກໍຊິຮັບໃຊ້ຮັບສັງເສຍແລ້ວ ແກ້ປ່ອຍທະຮຸ່ງ ປ່ອຍທະຮຸ່ງໄປແລ້ວ ໄປພໍ້ທະເສືອ ທະເສືອອີກ ມັນນີ້ ແກ້ທະເສືອ ປ່ອຍທະເສືອຂໍກັນ ປ່ອຍໄປກໍໄປຢູ່ປ່າໝົດແລ້ວ ໄປບັດນີ້ກໍໄປພໍ້ທະຊ້າງ ທະຊ້າງນ້ຳຖືກ ທະຊ້າງນ້ຳກໍຂໍຊ່ວຍ ຊິເຮັດສັງຂ້ອຍກໍຊິເຮັດນຳ ຂ້ອຍຊິຮັບໃຊ້ຮັບແທນເຈົ້າ. ເອີ ກໍແກ້ທະຊ້າງນ້ຳໄປ ໂຕນັ້ນກໍໄປພໍ້ແຫບ ໂຕນັ້ນກໍໄປພໍ້ຊ້າງໃຫຍ່ງານິນ. ໂອ້ຍ ລູກເອີຍ ມາແກ້ຂ້ອຍອອກ ຂ້ອຍຖືກບ່ວງແຕ່ເຫິງລະ ຂ້ອຍຢາກໜີ ຂ້ອຍບໍ່ມີອີສັງໃຫ້ເຈົ້າ ຂ້ອຍຊິໃຫ້ນາງ ນາງຢູ່ໃນງາ. ອັນນີ້ກໍເລີຍເອົາງາອອກມາ ກໍເອົານາງກໍອອກມາແຕ່ໃນງາ ກໍເລີຍໄດ້ນາງມາ ມາຢູ່ນຳກັນກັບເພິ່ນ ມາຢູ່ນຳກັນແລ້ວ ໂອ້ຍ ຈະເຫັນສາດຫຽນມອນຫຽນ ຈັກຈະຊິມີບໍ່ຈັກ. ໂອ້ຍ ຊິເວົ້າຊ່າງຫົວ ເພິ່ນວ່າ ອ້າຍເອີຍ ບໍ່ໜີດອກ ຢູ່ນຳເຈົ້ານີ້ແຫຼະ. ກໍເມືອຫາທີ່ໝົດສາມຄົນເພິ່ນ ເມືອກໍຮອດເຮືອນຄ່ຳລະ ຍ່າເພິ່ນກໍໄຂປະຕູເອົາ ໂອ້ຍ ເຫັນໝົດ ຈະໄດ້ໝູ່ມາລູກເອີຍ ກໍໄປເວົ້າໃຫ້ຍ່າເພິ່ນຟັງ ຂ້ອຍບໍ່ ຄືຍ່າບອກ ຕີໃສ່ແຫ້ວບົນທາງຄົບ ມັນກໍໄດ້ຜີນ້ອຍມາເປັນນ້ອງ ຜີນ້ອຍໄປນຳ. ອັນນີ້ກໍວ່າຖືກພະຍາສັດຫຼາຍ ໄປໄດ້ຊ້າງໃຫຍ່ຍານິນ ເພິ່ນກໍໃຫ້ນາງ ໃຫ້ນາງຢູ່ໃນງາ. ໂອ້ຍ ດີແລ້ວ ຍ່າກໍເອົາໄກ່ມາຕົ້ມ ເອົາໄຂ່ມາຕົ້ມ ກໍຜູກແຂນຜີນ້ອຍ ຜູກແຂນໝົດສາມຄົນ ເພິ່ນຢູ່ດີມີແຮງເດີລູກເດີ ສຸກກາຍສະບາຍໃຈເຈົ້າ ຢູ່ນຳກັນຈະພອງຕາຍໄປແລ້ວ. ເພິ່ນກໍຊື່ນຊົມຢູ່ແລ້ວ ມາກ່າວແທນ ແທນຕາຍ ເມຍມັນຕາຍ ຕາຍແລ້ວບັດນີ້ ໂອ້ຍ ຈັ່ງໃດຊິໄດ້ເມຍ ບອກແທນລໍຫຼວງໃຫ້ແທນລໍໄປຊອກຫາໃຫ້ ຖ້າແທນລໍໄປຊອກຫາປານໃດກໍບໍ່ມີນາງ ບໍ່ຈົບບໍ່ງາມ ບໍ່ມີບໍ່ເອົາ ບອກແທນລົງໄປເມືອງລຸ່ມ ໄປຊອກຫາຢູ່ເມືອງລຸ່ມ ແທນກໍຂີ່ມ້າລົງ ແທນຂີ່ມ້າຊອກຫາເມືອງໃດ ເມືອງໃດກໍບໍ່ໄດ້ ໄປເລີຍໄປເຂົ້າເມືອງສາລະທີ ໄປເຫັນ ເມຍເຖົ້າກຳພ້າ ເຫັນນາງເຂັມມາ ໂອ້ຍ ເຫັນງາມບ່ອນໃດກໍບໍ່ທໍ່ ນາງອັນນີ້ງາມປານນາງສະຫວັນຊັ້ນຟ້າ ກໍໄປເວົ້າໃຫ້ແທນຟັງ ແທນຈັ່ງໃດຊິເອົາໄດ້ ໄປ ມຶງລົງໄປບອກຜີ ເຫັນມາໂຮມໝົດໆ ຜີອີສັງ ຜີອີສັງກໍບອກມາໂຮມ ເຖົ້າແທນລາວກໍໄປ ແຕ່ແທນລາວກໍຂີ່ມາ ໄປເອີ້ນເອົາຜີມາໂຮມໝົດ ໃຫ້ໄປຊຸມກັນຢູ່ແທນ ຜີນົກເຂົາ ຜີງູເຫົ່າ ຜີສັງ ຜີປອບ ຜີກາ ຜີສັງກໍເອົາໄປໝົດ ວ່າແຕ່ຜີ ກໍໄປໂຮມຢູ່ນຳພະຍາແທນ ພະຍາແທນກໍປຶກສາເວົ້າ ຈັ່ງໃດມຶງຈະຊິເອົານາງມາໃຫ້ໄດ້ ເມຍມາກຳພ້າ ນາງເຂັມມາ ຈັ່ງໃດ ຜູ້ໃດຊິເອົາມາໃຫ້ໄດ້ ກໍຊິໃຫ້ລາງວັນ ເຖົ້ານົກເຂົາກໍຊີ້ມື ຂ້ານ້ອຍ ຂ້ານ້ອຍຊິເອົາມາໄດ້ ມຶງຊິເຮັດຈັ່ງໃດ ໄປຈັບເສົາຊານນະ ຈັບເສົາຊານມັນແລ້ວກໍຮ້ອງເອົາຄວັນ ຮ້ອງເອົາຄວັນນະ ຄວັນມັນກໍມາ ແລ້ວກໍເອົາຂຶ້ນໄປໃຫ້ພະຍາ ມັນນີ້ ແລ້ວໄປ ກູຊິໃຫ້ລາງວັນ ໄປກໍໝູ່ນົກເຂົາກໍມານຳ ພະຜີນ້ອຍກໍລົງມາ ມາເວົ້າກັບອ້າຍ ອ້າຍເອີຍ ມັນນີ້ ເຖົ້ານົກເຂົາຊິມາເອົາຂວັນເອື້ອຍໄປ ໂອ້ຍ ອຸກຫຼາຍ ເຖົ້າກຳພ້າອຸກຫຼາຍ ເຮັດຈັ່ງໃດ ປ້ານ້ອງຊິຕຽມການມັນເອງ ເຖົ້າໄປຫາໄມ້ມາເຮັດໜ້າເຮັດສັງ ມາເຮັດໜ້າ ຄ່ຳມາແລ້ວກໍເຖົ້ານົກເຂົາມາ ກໍມາຈັບເສົາຊານ ຈັບເສົາຊານແລ້ວຍິງໂລດ ຍິງພໍດີນົກເຂົາກໍຕົກເລີຍຕາຍ ເຖົ້າໝູ່ນົກເຂົາກໍແຕກ ເມືອຫາແທນ ເມືອເວົ້າໃຫ້ແທນຟັງວ່າບໍ່ໄດ້ ຕາຍແລ້ວ ນົກເຂົາຕາຍແລ້ວ ໂອ້ຍ ຈັ່ງໃດຊິໄດ້ນາງ ຜູ້ໃດຊິເອົາໃຫ້ກູ ເວົ້າແມ່ ຜີອັນໃດຊິເອົາ ຜີເຖົ້າງູເຫົ່ານີ້ ຂ້ານ້ອຍຊີ້ມືຂຶ້ນ ຂ້ານ້ອຍລັກໃຫ້ ມຶງຊິເຮັດຈັ່ງໃດ ຂ້ານ້ອຍຊິໄປຂຸດຢູ່ໃນມ້ວຍ ໃນມ້ວຍໜຶ້ງເຂົ້າ ມັນໜຶ້ງເຂົ້າແລ້ວ ຂ້ານ້ອຍຊິຕອດມືມັນໂລດ ຕອດມືມັນກໍຕາຍ ຄວັນມາໃຫ້ນາຍໂລດ ແລ້ວຜີນ້ອຍກໍໄດ້ຍິນ ຜີນ້ອຍກໍລົງມາ ລົງມາແລ້ວມັນກໍມາບອກເອື້ອຍ ເອື້ອຍເອີຍ ເຈົ້າຢ່າຊິໜຶ້ງເຂົ້າເດີມື້ອື່ນ ປ້ານ້ອງໜຶ້ງເອງເດີ ນ້ອງຊິໜຶ້ງ ຊິທຳການໝາກງູເຫົ່າ ເພິ່ນກໍເອົາຄຳໃຫ້ເຖົ້າງູເຫົ່າໃສ່ ກໍມັນ ໂອ້ຍ ເຮັດຈັ່ງໃດ ອ້າຍເອີຍ ບໍ່ວົນ ຂ້ອຍຊິໜຶ້ງເອງ ມັນໄປຂຸດຢູ່ໃນມ້ວຍ ພາກັນຈອບ ຈອບມາກໍເຫັນໝູ່ງູຫັ້ນກໍແຕກມາ ຊິມາແຫ່ເອົາຄວັນນາງຫັ້ນໄປ ເຖົ້າງູຫັ້ນ ເຖົ້າພະຍາງູກໍເຂົ້າໃນມ້ວຍ ເຂົ້າໃນມ້ວຍ ເພິ່ນເຫັນງູເຂົ້າໃນມ້ວຍແຫຼະ ເພິ່ນກໍໄປອັດມ້ວຍ ເອົາອັດມ້ວຍໜຶ້ງເຂົ້າໄວ້ ມັນກໍດັງໄຟ ອ້າຍກໍດັງໄຟ ນ້ຳມັນຖອກໃສ່ກໍດັງຂຶ້ນ ເຖົ້າງູກໍດີ້ນຕາຍຢູ່ໃນມ້ວຍ ກໍເລີຍບໍ່ໄດ້ ໝູ່ງູກໍແຕກຂຶ້ນ ເມືອເວົ້າໃຫ້ແທນຟັງ ໂອ້ຍ ກະແທນຫຼວງກະຫາຍແລ້ວ ມານີ້ຜູ້ໃດຊິເອົາໃຫ້ໄດ້ຄັ້ງທີສາມ ເອົາໃຫ້ມັນໄດ້ແຫຼະ ຜູ້ໃດເຫັນດີຊິເອົາ ຕາມໃຜກໍບໍ່ຫານແລ້ວ ຢ້ານ ກັບຄືເຖົ້າກຳພ້ານີ້ຫຼາຍໆ ມານີ້ກໍເຖົ້າບາງ ຂ້ານ້ອຍ ຂ້ານ້ອຍລັກ ເຮັດຈັ່ງໃດມຶງຊິເຮັດໄດ້ ຂ້ານ້ອຍຊິໄປງອຍຢູ່ຕົ້ນໄມ້ແຫຼະ ງອຍຢູ່ຕົ້ນໄມ້ແລ້ວມັນຮ້ອງເອົາຄວັນມັນສາມເທື່ອ ກໍມາໂລດ ມາໂລດ ໂອ້ຍ ຖ້າຜີນ້ອຍກໍລົງມາ ມາເວົ້າໃຫ້ອ້າຍເພິ່ນວ່າ ໂອ້ຍ ກໍມາບາງກໍມາແຫຼະ ກໍມາກໍມາຮອດ ມາ ຄວັນນາງອາເອີຍ ໃຫ້ເຈົ້າຂຶ້ນມາເດີ ເມືອເປັນເມຍພະຍາແທນຢູ່ເທິງຟ້າພຸ້ນເດີ ຈະມາຢູ່ສາມເທື່ອ ນາງອາກໍຕາຍໄປ ໃນຍ່າກັບເຖົ້າກຳພ້າກໍຈົ່ມເອົາ ນ້ອງເອີຍ ຊິມາຊິຕາຍຈາກອ້າຍເດ້ ຊິໃຫ້ອ້າຍກອດບໍ່ໄດ້ເດ້ນາງເອີຍ ຈະຄືນມາກ່ອນ ນາງເອີຍ ຈະຄືນມາກ່ອນ. ຍ່າກໍໄຫ້ມາຫາກ່ອນ ມາຫາຍ່າກ່ອນ ລູກເອີຍ ຊິຟ້າວຕາຍ ມາ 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 ພໍດີໄຫ້ແລ້ວ ບັດນີ້ ພໍດີເຖົ້າຜີນ້ອຍກະ ມາບອກອ້າຍ ອ້າຍເອີຍ ອ້າຍ ເຈົ້າຢ່າຟ້າວມ້ຽນເດີ ນາງນີ້ຖ້າຂ້ອຍມາ ຖ້າລໍຟັງຂ້ອຍມາກ່ອນ ຂ້ອຍຊິມາ ເຈົ້າເຝົ້າຢູ່ນີ້ແລ້ວ. ບາດນີ້ຜີນ້ອຍກໍຂຶ້ນເມືອອີກ ທ້າວບ່າງໄດ້ຂວັນແລ້ວກໍເອົາໄປຖວາຍແທນ. ໂອ້ຍ ທ້າວແທນກໍມ່ວນກໍຊື່ນແລ້ວ ບາດນີ້ກໍກິນເຫຼົ້າເຕົ້າຕອງຢາ ແລ້ວກໍເກືອກັນເມົາ. ພໍດີທ້າວຜີນ້ອຍກໍໄປທັນ ບໍ່ທັນ ພ້ອມກັນວ່າ ໂອ້ຍ ສ່ຽວ ໄປເຮັດສ່ຽວກັບທ້າວບ່າງ ອັນຂວັນນາງໃຫ້ເຈົ້າຖວາຍແທນນະບໍ? ຖວາຍແລ້ວ ຄັນບໍ່ຖວາຍແທນກໍຊິຮ້າຍໃຫ້. ໂອ້ຍ ໂຕລະບໍ່ຖ້າໂຕ. ໂອ້ຍ ກໍແລ້ວແຕ່ສ່ຽວ. ມື້ອື່ນນີ້ເມືອຕອນເຊົ້າໄປກິນໝາກໄມ້ ກັນກິນໝາກໄມ້ຫຼາຍນີ້ ກັນພໍ້ໝາກໄມ້ ຕີຈັງຊາຖ່າຍ. ໂອ້ຍ ທ້າວແທນກໍໃຫ້ແພບາງໆ ໃສ່ບາງ ຕີກີກມັນບາງໆ ທ້າວບ່າງກໍຢ້ານໝູ່ມາ ຢ້ານໝູ່ ຢ້ານໃສ່ໝົດໂຕ. ບາດນີ້ເພິ່ນກໍມາແລ້ວ ມາແລ້ວກໍກັບແຕ່ສ່ຽວເມືອນຳກັນ ຕັດໄມ້ໃຫ້ທ້າວບ່າງຂຶ້ນເອົາໝາກໄມ້ ຕັດໄມ້ອີລຸກອີລຸງມາ ຈັກຕອກສານຫ້ອງ. ໂອ້ຍ ເຈົ້າເຮັດອີ່ສັງ ຈະມາຈັກຕອກຂ້າອີລຸກອີລຸງ? ຂ້ອຍຊິສານຂ້າງບ້ອງ ສານຂ້າງບ້ອງ ກະສານດີລະ ບອກປາກນະ ເຂົ້າເບິ່ງທຳເບິ່ງສ່ຽວ ບ່ອນໃດມັນແຕກມັນເພ ຂ້ອຍຊິສອນ ເກັບໝາກໄມ້ໃສ່ເຕັບນີ້ ເອົາເມືອຕ້ອນລູກເມຍ ຢ້ານໝາກໄມ້ເຫ່ຍ. ທ້າວບ່າງກໍເຂົ້າທີ່ບໍ່ຈັກກົນອຸບາຍເພິ່ນ ເຂົ້າເບິ່ງກໍ ທ້າວບ່າງກໍທັກທຳ ບໍ່ເພບໍ່ແຕກດອກ ເພິ່ນວ່າ ບ່ອນໃດກໍດີແມ່ນ ເວົ້າຈັ່ງຊັ້ນກໍຕັດໄມ້ ຍໍອອກ ເໝາະບາງ ເໝາະບາງແລ້ວ ບາງກໍ ເອ ຂ້ອຍບໍ່ຜິດເຈົ້າ ຊັ້ນຊິມາຕີຂ້ອຍດອກ ມຶງເອົາຂວັນເອື້ອຍກູຂຶ້ນເມືອໃຫ້ແທນ ຕີມຶງລະຈູດເອົາມັນລົງໄຟ. ໂອ້ຍ ທ້າວບ່າງກໍຂໍອອນຂໍຢູ່ ເຈົ້າຊິເອົາມາໃຫ້ບໍ່ດຽວນີ້? ເອີ ບ່າງກໍລັກເອົາມາໃຫ້ ຮ້ອງແມ່ ຮ້ອງເອົາມາ ກໍຮ້ອງ ຮ້ອງເອົາ ຮ້ອງເອົາ ກໍມາພໍດີຂວັນນາງເຂມາກໍມາຄືນລະ ກໍວ່າຄືນນີ້ເພິ່ນນັ່ງຢູ່ ນັ່ງຢູ່ກັບທ້າວ ມັນເອົາບ່າງອອກ ບ່ອນໃດມຶງເຮັດ ບ່ອນໃດມຶງຂວາງ ເອີ້ນເອົາໄດ້ ອີ່ຫຼີ ທ້າວບ່າງວ່າ ອີ່ຫຼີ ແລບອອກເບິ່ງ ແລບອອກ ບ່າງກໍແລບອີກໃຫ້ເພິ່ນເບິ່ງ ແງ່ໃດມັນຂວາງ ແງ່ກາງ ບ່າງວ່າແລບອອກອີ່ຫຼີ ແລບອອກແງ່ກາງ ກໍເຫັນສາມແງ່ ແລ້ວກໍເອົາມີດໄປຕັດລີ້ນບ່າງ ຕັດອອກ ຕັດອອກ ເອົາໄປຖິ້ມແກວ່ງໃສ່ບາດພຸ້ນ ຈະໄປພຸ້ນ ເອົາແກວ່ງຖິ້ມ ມັນກໍເອົາບ່າງອອກລະຕີບ່າງ ບ່າງຢ້ານກໍແລ່ນໄປລີ້ຢູ່ເທິງພູ ຢ້ານໃຫ້ມັນ ພໍດີເພິ່ນກໍມາຫາອ້າຍ ກໍເຫັນເອື້ອຍເພິ່ນດີແລ້ວ ກໍເວົ້າໃຫ້ຟັງວ່າ ບ່າງຮ້ອງເອົາຂວັນຄືນ ກໍດີຫຼາຍແຫຼະ ມັນມາເຈົ້າແທນອີກ ມາບໍ່ລຸກ ມາບໍ່ເຫັນໜ້າ ຫາບໍ່ເຫັນ ໂອ້ຍ ກໍເອີ້ນກັນຊຸມ ມັນຊິໄປເອົາເອງ ໄປເອົາເອງ ໄປເອົາເອງ ພາກັນມາໝົດໝູ່ ເພິ່ນແຫ່ມາ ມາເພິ່ນກໍມາຍິນແທນວ່າຊິມາ ເພິ່ນກໍມາບອກອ້າຍ ເພິ່ນກໍເຮັດບ່ວງໄວ້ອ້ອມໝົດ ໂອ້ ອ້ອມເຮືອນ ອ້ອມ ແທນມັນກໍມາຊິແຫ່ມາ ມາເທົ່າແທນໝູ່ຫັ້ນກໍຢ້ານ ເຫັນບ່ວງເຫັນຫຍັງແລ້ວຢຸດບໍ່ເຂົ້າ ມາແຕ່ແທນໃຫຍ່ ແຕ່ແທນລົງ ເພິ່ນກໍເຂົ້າກໍພໍດີບ່ວງໄປຮັດຄໍ ຮັດຄໍກະດຶງຢູ່ ໝູ່ເພິ່ນເອົາຊ່ອຍດີນັ້ນ ເອົາຊ່ອຍ ໝູ່ເພິ່ນກະແຕກໜີ ໝູ່ເພິ່ນຢ້ານ ແຕກໜີແລ້ວມັນພໍດີ ໂອ້ຍ ເຮັດຈັ່ງໃດ ເພິ່ນກໍໄປ ລົງໄປກັບເຖົ້າຜີນ້ອຍໄປເບິ່ງ ໂອ້ຍ ເຖົ້າແທນລະອາຍ ລະອາຍຫຼາຍ ກໍເລີຍກັບເພດເປັນແບ້ ເປັນແບ້ ເລີຍກັບເພດເປັນແບ້ ເພິ່ນກໍລົງໄປກໍເຫັນແບ້ຕີ ເອີຍ ເອີ້ນໄທບ້ານໄທເມືອງ ໝູ່ເຈົ້າເອີຍ ມີບໍ່ແບ້ໃຫຍ່ ໝູ່ເຈົ້າແບ້ ໝູ່ເຈົ້າບໍ່ມາຖືກບ່ວງໝູ່ຂ້ອຍນີ້ ຄັນແມ່ນກໍມາເບິ່ງເອົາບໍ່ ພວກນັ້ນ ໝູ່ຂ້ອຍບໍ່ມີແບ້ໃຫຍ່ແລ້ວ ຄັນບໍ່ມີໝູ່ຂ້ອຍຊິກິນງ່າຍແລ້ວຫັ້ນນະ ຕີ ແທນ ແລ້ວກໍແກ່ເຂົ້າໄປຂັງໄວ້ໃນຄອກໝູ 10 ວັນ ໄດ້ 10 ວັນ 10 ວັນແກ່ເອົາມາເຮັດກ້ອຍກິນ ເຮັດກ້ອຍ ເຮັດແລ້ວນັ້ນມາຫົດຢູ່ເດ້ ເຮັດກ້ອຍກິນ. ບາດນີ້ພໍດີມີຄົນມາຊື້ແບ້ ຊື້ແບ້ຊິໄປແກ້ຜີ ພອກຜີ ໂອ້ຍ ແບ້ຂ້ອຍນີ້ຮ້າຍແທ້ໃດ໋ ຊິໄດ້ບໍ່ ຊິຮ້າຍແທ້ໃດ໋ແບ້ຂ້ອຍ ຊິໄດ້ບໍ່ ຊິເອົາ ຮ້າຍກໍຕາມ ຂ້ອຍຊິເອົາເອງ ຂ້ອຍຊິເອົາເອງ ຊິຮັກສາເອງ. ຖ້າຜີນ້ອຍກໍໄປແກ່ອອກມາ ເຮັດໃຫ້ຄອກມາປ່ອຍ ກໍເອົາມາເຊືອກໃໝ່ໃຫ້ ເທົ່ານັ້ນຈູງໄປຈູງໄປຮອດເຄິ່ງທາງ ແລ້ວພໍດີແບ້ກໍເຕັ້ນຂະໂຍງຂະເຍງ ຂາດເຊືອກ ຂາດມັນກໍແລ່ນເຂົ້າປ່ານ້ຳ ແລ່ນເຂົ້າປ່ານ້ຳ ກໍໄປຫາຊອກຫາກໍບໍ່ໄດ້. ໂອ້ຍ ເສຍເທິງແບ້ ເສຍເທິງຄຳ ຢາເອີຍ ຈະໄດ້ຊິໄດ້ແບ້ໄດ້. ເທົ່ານັ້ນກໍຫາບໍ່ເຫັນ ແລ້ວກໍເລີຍເມືອ ເມືອແທນກໍເມືອ ເມືອຮອດເມືອງນີ້ ໃຜຈະຊິວົນຢາກໄດ້ເມຍເມືອງລຸ່ມ ບໍ່ໃຫ້ວົນເອົາ ບໍ່ເອົາ ບໍ່ເອົາ. ບາດນີ້ຈຶ່ງວ່າ ໂອ້ຍ ດີແລ້ວອ້າຍ ກໍຢູ່ສະບາຍແລ້ວ ບາດນີ້ບໍ່ມີຫຍັງ ມາພະຍານີ້ ໝາກກຳພ້ານີ້ມັນຕາຍແລ້ວບໍ່ ບໍ່ເຫັນມາຂໍເຂົ້າ ຈະມາເຫິງດອກ. ບອກຄົນໄປເບິ່ງ ໄປເບິ່ງກະໄປເຫັນຫໍຜາສາດລາຊະບົນທຽນ ໄປເຫັນນາງງາຈົບງາມ. ໂອ້ຍ ຍາເອີຍ ໃຜເບິ່ງກໍບໍ່ໄດ້ ອ້າປາກຕາກແຂ້ວຈົນເໝັນວັນຂີ້ໃສ່. ບອກນາງງາວ່າ ມາຕິອ້າຍເອີຍ ຈະພາກັນຢູ່ຈັ່ງຫັ້ນ ຂຶ້ນມາຢູ່ເຮືອນ. ເພິ່ນເມືອກໍແລ່ນເມືອໂລດ ແລ່ນເມືອກໍເມືອເວົ້າພະຍາຟັງ. ພະຍາກໍຢາກໄດ້ ຢາກໄດ້ນາງງາ ໄປຜູກເອົາໄປຊາກຜູກໝາກກຳພ້າຕີ ມັນເອົາມາສະໜາມ ເອົາມາຕີ ມັນເອົາເມຍມັນ. ເສນາອາມາດກໍວ່າ ບໍ່ຖືກດອກພະຍາເອີຍ ຊິເວົ້າຈັ່ງຊັ້ນ ກໍເອີ້ນໝູ່ມາຊຸມ ໃຫ້ຮົບໄກ່ ຄັນໄກ່ມັນບໍ່ແພ້ ກໍຈັ່ງເອົາເມຍ ເຈົ້າກໍເອົາເມືອງຕັ້ງ ມັນກໍເອົາເມຍຕັ້ງ. ຮົບໄກ່ບໍ່ແພ້ ແລ້ວກໍຈັ່ງຊົນຄວາຍ ເພິ່ນວ່າ. ໂອ້ຍ ເພິ່ນວ່າເຫັນດີ ກໍໄປເອົາໝາກກຳພ້າ ຂ້ອຍກໍຂີ້ຄ້ານແລ້ວ ຍາວແລ້ວ ຍັງຊ່ວງເຮືອຊ່ວງແພ ໄປເອົາໝາກກຳພ້າມາ. ໝາກກຳພ້າກໍໄປໃຫ້ຮອດເທິງ ແລ້ວກໍເວົ້າ ມັນຊິໄດ້ໄກ່ມາແຕ່ໃສ ເຂົ້າໃສ່ທ້ອງມັນຍັງບໍ່ມີ. ມື້ອື່ນນີ້ມຶງເອົາໄກ່ມາຮົບກັບກູ ເອົາໄກ່ມາຮົບກັບກູແຕ່ເຊົ້າ. ຄັນວ່າມຶງບໍ່ແພ້ ກູຊິເອົາເມຍມຶງ, ຄັນມຶງແພ້ ກູຊິໃຫ້ເມືອງມຶງ. ໝາກກຳພ້າກະເມືອເວົ້າກັບຜີນ້ອຍ, ຜີນ້ອຍກໍວ່າ ໄປເອີ້ນເອົາເສືອ ເອີ້ນເອົາເຫັນ ເອີ້ນເອົາມາໝົດພວກໝູ່ ເອົາມາແລ້ວກໍເອົາລົງມາ ກໍໄປເວົ້າໃຫ້ໝາກກຳພ້າຟັງ, ເອົາຂຶ້ນໄວ້ພູ ເອົາຂຶ້ນໄວ້ເທິງພູ. ບາດນີ້ກໍເອົາໄກ່ເຫັນຫັ້ນມາກ່ອນ, ໄກ່ເຫັນກໍກັບເຂດເປັນໄກ່, ໝາກກຳພ້າກໍອຸ້ມໄປຮົບກັບໄກ່ພະຍາ, ໄກ່ພະຍາກັບໄກ່ໂຈກເອົາມາ ຮົບໄປຮົບມາກະໄກ່ພະຍາກໍບໍ່ແພ້, ໄກ່ເຫັນກໍຄໍ ພາກຄໍ ໄກ່ພະຍາກໍຕາຍ, ຕາຍກໍບໍ່ແພ້. ບໍ່ເອົາ, ຮົບໄກ່ຊິເອົາເມືອງຕັ້ງບໍ່ເປັນ. ມື້ອື່ນນີ້ໃຫ້ມຶງເອົາມ້າ ເອົາມາແລ່ນ ເອົາມ້າມາແລ່ນຊ່ວງກັນ ຊ່ວງກັນກັບກູກ່ອນ. ຄັນມ້າມຶງແພ້ ກູຊິໃຫ້ເມືອງ, ຄັນມ້າມຶງບໍ່ແພ້ ກູຊິເອົານາ. ກໍເອົາເທົ່າກວາງໄປ ເອົາເທົ່າກວາງໄປ ແລ້ວກໍໄປເອົາຈຸ່ມກວາງໄປ, ເທົ່າກວາງເປັນມ້າ ເອົາຜີນ້ອຍເອົາໄປ ຂີ່ໄປ ກໍຢຽບແປ້ ເພິ່ນກໍຂີ່ມ້າ ກໍແລ່ນ ແລ່ນອັນນີ້ ມ້າເພິ່ນກໍບໍ່ແພ້ກວາງ ບໍ່ແພ້ມ້າ ມ້າກວາງກໍບໍ່ຍອມ ບໍ່ຍອມໃຫ້ເມືອງໝາກກຳພ້າຢູ່ ບໍ່ຍອມ ໃຫ້ມຶງມານີ້ກິນເຫຼົ້າກ່ອນ ກິນເຫຼົ້າກັບກູພັນກັນກ່ອນ. ຄັນກະເລົ່າມຶງໝົດ ກູຊິໃຫ້ເມືອງ, ຄັນເລົ່າມຶງບໍ່ໝົດ ກູໝົດກ່ອນ ກູຊິເອົາເມຍມຶງ. ເອົາອີຮຸ່ງຫັ້ນມາ ເຈົ້າຮຸ່ງກໍມັກກິນ ກິນນ້ຳເຫຼົ້າ ຢາກໃຫ້ກັບເພດເປັນທ້າວກຳພ້າ ກໍໝົດ. ພະຍາກໍບໍ່ແພ້ ພະຍາກໍບໍ່ຍອມ ບໍ່ຍອມຊິໃຫ້ເມືອງ. ມານີ້ເອົາຄວາຍອີກ ເອົາຄວາຍຊົນກັນອີກ ຈັ່ງຊິເອົາ. ຄັນຄວາຍມຶງບໍ່ແພ້ ກູກໍຊິເອົາເມຍ, ຄັນຄວາຍກູແພ້ ກູເອົາເມຍມຶງ, ຄວາຍມຶງບໍ່ແພ້ ກູເອົາເມຍໃຫ້ເມືອງ. ມານີ້ກໍເອົາເສືອຫັ້ນມາ ເສືອກໍກັບເພດເປັນຄວາຍ ມາກໍຊົນກັບຄວາຍພະຍາ ຊົນໄປຊົນມາກໍຫັກຄໍຄວາຍພະຍາຕາຍ. ບໍ່ເອົາອີກ ພະຍາບໍ່ຍອມ ບໍ່ຍອມ. ມານີ້ກໍເອົາ ອັນນີ້ເອົາຊ້າງ ເອົາຊ້າງມາຊົນກັນ. ຈຽງເອົາຊ້າງ ເຈົ້າຂອງເຮັດຈັ່ງໃດກໍເອົາຕາມ ເອົາຊ້າງມາຊົນກັນ ຈັ່ງໃດຈະເອົາ. ພໍດີໃສ່ຊ້າງນ້ຳ ໃສ່ຊ້າງນ້ຳກໍມາຊົນກັນ ກໍພໍດີຊົນຊ້າງພະຍາ ຊ້າງພະຍາ ບໍ່ເອົາອີກ ຕາຍ. ຊ້າງກູເຖົ້າແລ້ວ ບໍ່ເອົາ ມັນໄຂ້ ມັນເປັນໄຂ້ ບໍ່ເອົາ ເອົາໃໝ່. ມື້ອື່ນນີ້ມຶງມາຊ່ວງເຮືອພັນກັນ ມາຊ່ວງເຮືອ ຊ່ວງເຮືອ ຊ່ວງໄປກະບໍ່ແພ້ ເຈົ້າພະຍາ ເຮືອໄປກາຍພະຍາ ຊ້າງກະເປັນເງືອກ ເຮັດເຮືອພະຍາໂລດ. ພະຍາກະຕາຍ ເຮືອໄປເຖິງເອງ. ພະເສນາອາມາດກະເອົາໄປເຂົ້າສະເຫວີຍບ້ານ ບ້ານເມືອງກະເລີຍສຸດເທົ່ານັ້ນເອງ. ເພິ່ນໄດ້ເຮັດໜັງເມືອງ.